ຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ປກສ ແຂວງຫົວພັນ ຈັດກອງປະຊຸມສະຫຼຸບວຽກງານປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ຂຶ້ນໃນວັນທີ 23 ມີນາ 2026 ນີ້ ຢູ່ທີ່ສະໂມສອນກອງບັນຊາການ ປກສ ແຂວງ ໂດຍການເປັນປະທານຂອງທ່ານພັນໂທ ຊາງ ສຸຊັນ ບັງ ຊືກື ຫົວໜ້າຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ປກສ ແຂວງຫົວພັນ ແລະ ເປັນກຽດເຂົ້າຮ່ວມຂອງທ່ານພັນເອກ ເພັດນ້ອຍ ລໍລອນສີ ຮອງຫົວໜ້າກອງບັນຊາການ ປກສ ແຂວງຫົວພັນ, ມີຫົວໜ້າຄະນະຫ້ອງອ້ອມຂ້າງ, ຫົວໜ້າຫ້ອງພະແນກ, ຕະຫຼອດຮອດນາຍ ແລະ ພົນຕຳຫຼວດພາຍໃນຫ້ອງເຂົ້າຮ່ວມ. ພັນໂທ ອາທິດ ພົມມະແກ້ວ ຮອງຫົວໜ້າຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ປກສ ແຂວງ ໄດ້ຜ່ານບົດສະຫຼຸບໃນໄລຍະ 1 ປີຜ່ານມາ ສາມາດຍາດໄລ່ຜົນງານຫຼາຍລ້ານ, ເຊິ່ງຄະນະພັກຄະນະບັນຊາ ໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ແກ່ສະມາຊິກພັກ, ນາຍ ແລະ ພົນຕຳຫຼວດ ມີແນວຄິດອຸ່ນອຽນທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາຊີ້ນຳຂອງພັກ, ມີຄວາມຕື່ນຕົວ, ບຸກບືນ, ຫ້າວຫັນ, ມີຄວາມຮັບຜິດຊອບຕໍ່ວຽກງານວິຊາສະເພາະທີ່ໄດ້ຮັບການມອບໝາຍ, ເຊິ່ງໄລຍະຜ່ານມາໄດ້ເກັບກຳສັງລວມສະຖິຕິທົ່ວແຂວງມີ 10 ເມືອງ, ມີ 724 ບ້ານ, ມີ 56,674 ຫຼັງຄາເຮືອນ, ມີ 59,737 ຄອບຄົວ, ມີພົນລະເມືອງ 323,778 ຄົນ, ຍິງ 159,741 ຄົນ, ອາຍຸ 15 ປີຂຶ້ນໄປມີ 204,115 ຄົນ, ຍິງ 105,511 ຄົນ, ປ້ອນຂໍ້ມູນສຳເນົາສຳມະໂນຄົວເປັນເອກະສານເອເລັກໂຕນິກໄດ້ 273 ບ້ານ, ມີ 19,370 ຫຼັງຄາເຮືອນ, ມີ 39,321 ຄອບຄົວ, ມີພົນລະເມືອງ 122,544 ຄົນ, ຍິງ 57,625 ຄົນ. ໃນປີ 2025 ສ້າງບ້ານປ້ອງກັນຄວາມສະຫງົບດີ ແລະ ອອກໃບຢັ້ງຢືນບ້ານປ້ອງກັນຄວາມສະຫງົບດີໄດ້ 20 ບ້ານ, ມີ 2,284 ຄອບຄົວ ແລະ ວຽກງານອື່ນໆກໍມີຜົນສຳເລັດຫຼາຍລ້ານ. ພ້ອມນີ້ຍັງໄດ້ເອົາໃຈໃສ່ສ້າງພະລາທິການກັບທີ່, ຊອກຫາແຫຼ່ງລາຍຮັບເພື່ອແກ້ໄຂຊີວິດການເປັນຢູ່, ເຊິ່ງພາຍໃນຫ້ອງມີງົວລ້ຽງຈຳນວນ 10 ໂຕ. ໃນໂອກາດນີ້, ຜູ້ເຂົ້າຮ່ວມກອງປະຊຸມຍັງໄດ້ພ້ອມກັນປະກອບຄຳຄິດຄຳເຫັນໃສ່ຮ່າງບົດສະຫຼຸບ ແລະ ທິດທາງແຜນການ ເພື່ອເຮັດໃຫ້ວຽກງານສອດຄ່ອງເໝາະສົມກັບສະພາບໃນປັດຈຸບັນ, ທິດທາງແຜນການໃນຕໍ່ໜ້າ ຈະໄດ້ສືບຕໍ່ປົກປັກຮັກສາຄວາມສະຫງົບທາງດ້ານການເມືອງ ແລະ ຄວາມເປັນລະບຽບຮຽບຮ້ອຍທາງສັງຄົມ, ປັບປຸງແບບແຜນວິທີເຮັດວຽກໃຫ້ມີຄວາມຊຳນິຊຳນານທາງດ້ານວິຊາສະເພາະ, ມີຜົນສຳເລັດຕາມຄາດໝາຍທີ່ວາງໄວ້.